ຊາຊາ. ຕົວນີ້ເປັນຮູບສາມຫຼ່ຽມ. ຮູບກາກະຕ່າຍ. ອັນນີ້ເປັນຮູບຫຍັງບໍ່ຮູ້ເລີຍ. ອັນນີ້ຮູບ ໜ້າຈະເປັນຮູບແສງອາທິດເນາະ, ເປັນຮູບກາງຫົວໃຈເລີຍ. ບາດນີ້ມາເຮົາຈະເລີ່ມກິນເລີຍເນາະ. ເລີ່ມຈາກຂະໜົມຫວານກ່ອນ. ໂຄດຫວານເລີຍ. ກາກະຕ່າຍ. ະໜົມນີ້ລົດຊາດມັນຈະມີແບບຫວານໆເນາະ ຫວານໆ ແລ້ວກໍນຸ້ມໆ ຄ້ຽວຢາກໜືບໜ້ອຍໜຶ່ງ ເພາະວ່າມັນໜຽວ. ເຊິ່ງຂະໜົມນີ້ ອະທິບາຍຈັ່ງໃດບໍ່ຮູ້ເລີຍ ແບບອະທິບາຍບໍ່ຖືກ ມັນຕ່າງຈາກຟັນໂອເລີຍ. ມັນຈະມີຢູ່ສີເຫຼືອງ, ສີຂຽວ, ສີສົ້ມ, ສີບົວ. ສີມັນອາດຈະແຕກຕ່າງກັນ ແຕ່ວ່າລົດຊາດມັນແມ່ນລົດຊາດດຽວກັນໝົດ. ຖ້າຢາກໃຫ້ສ້າງຄລິບຕໍ່ໄປ ແລ້ວກໍຝາກກົດຕິດຕາມແດ່ເດີ້.